ສະບາຍດີ ເອັຟຊີສາຍຂ່າວເດີ. ໂອ້ ບໍ່ໄດ້ຂຽນຂ່າວມາຫຼາຍວັນ ຫ່າງຫາຍໄປຫຼາຍວັນເຕີບ ກໍບໍ່ໄດ້ມີວຽກມີງານຫຍັງດອກ ບໍ່ໄດ້ຄາວຽກຄາງານອີ່ຫຍັງດອກ ຢູ່ໆກໍເປັນຂີ້ຄ້ານຂຶ້ນມາເສີຍໆ ແລ້ວກໍເລີຍວ່າຢູ່ນິ່ງໆ ມີແຕ່ອ່ານຂ່າວຕິດຕາມສະຖານະການໄປ ແຕ່ວ່າບໍ່ໄດ້ຂຽນລົງເນາະ ຕ້ອງຂໍໂທດຂໍອະໄພເດີ. ນີ້ ມື້ນີ້ຊິມາໃຫ້ເບິ່ງທົ່ງໄຮ່ທົ່ງນາ ນີ້ມຸມມອງຂອງແອດສາຍຂ່າວແຕ່ລະມື້ນີ້ແຫຼະ ນັ່ງເຝົ້ານາຈັ່ງຊີ້ລະ ແນມເບິ່ງທົ່ງໄຮ່ທົ່ງນາ ເບິ່ງພູຜາປ່າໄມ້. ນີ້ ມື້ນີ້ອາກາດແຈ່ມໃສ ຟ້າແຈ້ງຈ່າງປ່າງ. ນີ້ຕູບນ້ອຍ ແອດສາຍຂ່າວນອນ ຕູບນ້ອຍຫົວນາ ຖຽງນາກໍມີເນາະ ຖັດໄປພຸ້ນເດ້ຖຽງນາ. ຫາກບໍ່ຢາກຢູ່ ມາປຸກຕູບນ້ອຍແຄມໜອງນີ້ ຄືວ່ານອນມ່ວນກວ່າວ່າຊັ້ນ. ໂອ້ຍ ນີ້ແຫຼະ ຄົນເຖົ້າຄົນແກ່ ຢູ່ແບບພະລືສີ. ນີ້ ໂຊລາເຊວກໍບໍ່ໄດ້ເປີດເນາະ ງັບໄຟໄວ້ ເພາະວ່ານ້ຳມັນເຕັມໜອງແລ້ວ. ປະຢັດມັນ 3-4 ມື້ເປີດເທື່ອໜຶ່ງ ເພາະບໍ່ໃຫ້ດິນຊາຍຖົມ. ມາໃຫ້ເບິ່ງອານາຈັກຂອງສາຍຂ່າວ. ນີ້ປູກອ້ອຍ ນີ້ເປັນແຖວນີ້ ປູກອ້ອຍ ພຸ້ນ ປູກໄວ້ເປັນແນວພັນ ເພາະວ່າປີຊິມານີ້ຊິເອົາລົງໄປໃສ່ທົ່ງນາ ໄປໃສ່ກາງນາເບື້ອງແຄມຂົວພຸ້ນ ຈັກ 2-3 ໄຮ່. ປູກເພາະວ່າອ້ອຍນີ້ກໍລາຄາແພງຫຼາຍ ເຂົາຂາຍກັນມັດໜຶ່ງເທົ່າໃດແລ້ວ ແພງເດ້ອ້ອຍນີ້ ຊິປູກໄດ້ຫຼາຍເບິ່ງ. ກົກເຂົ້າກົກນ້ຳກໍບໍ່ງາມ ເຫຼືອງ ເພາະວ່າບໍ່ໄດ້ເອົາຝຸ່ນມາໃສ່. ນີ້ ກົ້ມໝົດແລ້ວ ກຽມຖອກແລ້ວເຂົ້ານີ້ ນີ້ ກົ້ມ ລຳຕົ້ນແຂງແຮງດີຢູ່ເນາະ ເປັນເຂົ້າດອກຄຳແດງຕົວນີ້. ຫຍ້າເຕັມ ບໍ່ໄດ້ຫຼົກ ບໍ່ໄດ້ກ່ຽວກັບຫຍ້າກັບໂຍງ ເປັນນາຢອດ ຫາກໍຢອດ ປີນີ້ຖືວ່າເປັນປີແຮກທີ່ຢອດ ປີຊິມານີ້ໄດ້ບົດຮຽນແລ້ວ ນີ້ຢອດຖີ່ໂພດ ທີ່ຢອດຫ່າງກວ່ານີ້ໜ້ອຍໜຶ່ງ ສ່ຳວ່າສາມາດເອົາຈັກຕັດຫຍ້າຫັ້ນ ໃສ່ໃບຕັດມົນໆຫັ້ນ ສາມາດຊຸກເຂົ້າໄປຕາມຮ່ອງ ຕາມຫວ່າງກົກເຂົ້າ ເພື່ອປັ່ນຫຍ້າ ເຮັດແນວນັ້ນເອົາ. ອ້າວ ເຫົ່າຫຍັງອີກ? ມາແຕ່ໃສ? ມີຫຍັງ ມີຫຍັງຢາກຟ້ອງ? ມີຫຍັງຢາກລາຍງານ? ຫຶ? ແມ່ນຫຍັງດຽວນີ້? ມີຫຍັງຢາກລາຍງານ? ຫຼັງຈາກຕັດກົກເຂົ້າແລ້ວ ກໍມີແຜນຊິລົງມັນຕົ້ນ ບໍ່ແມ່ນມັນຕົ້ນ ລົງໝາກກະໂພດ ເຂົ້າໂພດ ເພາະວ່າຕິດຕັ້ງໂຊລາເຊວມັນບໍ່ທັນ ລົງບໍ່ທັນ ກໍເລີຍກຽມໃສ່ປີຊິມາຊະ ຊິລົງຕັກແຕ່ພຸ້ນແຫຼະ ລົງໄປ ປູກໄດ້ເທົ່າທີ່ນ້ຳໄປເຖິງ ປູກສຸດນີ້ກໍປະມານ 6 ໄຮ່ 1 ເຮັກຕາ ແຕ່ວ່າມັນຊິສາມາດປູກໄດ້ 1 ເຮັກຕາບໍ່ ຢ້ານນ້ຳມັນບໍ່ພໍ ເບິ່ງນ້ຳຕົວຈິງ. ໝາກກະໂພດກໍລາຄາແພງແລ້ວໃດ໋ ມັນຕະຫຼາດມັນດີກວ່າອັນອື່ນ ປູກອັນອື່ນນີ້ຕະຫຼາດມັນບໍ່ຢາກດີປານໃດ ເຊັ່ນວ່າໝາກແຕງນີ້ ຍາມມັນອັ່ງອໍກັນແລ້ວກະລາຄາກໍຕົກ ແຕ່ວ່າກະໂພດນີ້ບໍ່ເຫັນມັນອັ່ງກັນຈັກເທື່ອ ຍາມໃດກໍບໍ່ພໍຂາຍ ຄົນມາຊື້ເອົາຢູ່ໃນສວນ ຄົນກິນດີໝາກກະໂພດນີ້ ໝາກກະໂພດເຂົ້າໜຽວ ຄົນກິນດີ ປູກກະໂພດ ໝາກພິກນີ້ປູກຍາກຫຼາຍ ກໍມີແຜນຢາກປູກຢູ່ໝາກພິກ ປູກໃສ່ຄັນຄູສະ ແຕ່ວ່າປູກມາແລ້ວຫຼາຍງວດແລ້ວ ມັນຄືວ່າບໍ່ເປັນ ເຮົາມັນວິຊາການມັນຍັງບໍ່ເຖິງ ມັນຍັງສຶກສາເບິ່ງບໍ່ໄດ້. ນີ້ໝາກຫຸ່ງນີ້ ປູກໝາກຫຸ່ງ ກໍບໍ່ທັນຂຶ້ນ ໝາກຫຸ່ງນີ້ກະໝົດຝົນນີ້ຈັ່ງຊິໃສ່ຝຸ່ນໃສ່ຫຍັງມັນດີໆ ນີ້ໃສ່ຕອນນີ້ມັນ ນ້ຳມັນຂັງ ມັນບວມນ້ຳ ໃສ່ຝຸ່ນບໍ່ໄດ້. ງາມຫຼາຍ ຕາເວັນລົງແລງ 5 ໂມງແລງ. ມື້ແລງຈັ່ງຊິອັບຂ່າວລົງ ຈັກສອງສາມຂ່າວ ມີຫົວຂໍ້ຢູ່. ຂອບໃຈທີ່ຕິດຕາມ.